ສະບາຍດີບັນດາທ່ານນັກສອບເສັງການຂັບຂີ່ທຸກທ່ານ. ຕໍ່ໄປນີ້ຈະເປັນການນຳສະເໜີຮູບແບບເສັ້ນທາງສະໜາມສອບເສັງ, ຊຶ່ງມີທັງໝົດ 10 ຈຸດດັ່ງຕໍ່ໄປນີ້. ຈຸດ B1 ການກຽມພ້ອມກ່ອນເຄື່ອນລົດອອກ. ຈຸດ B2 ການຢຸດລົດໃຫ້ຢູ່ທາງໜ້າເສັ້ນຢຸດ. ຈຸດ B3 ການຂັບຂີ່ຖອຍຫຼັງເຂົ້າມຸມ 90 ອົງສາ, ຮູບຕົວເຕ້. ຈຸດ B4 ການຢຸດລົດ ແລະ ເຄື່ອນລົດອອກເທິງທາງເນີນ ຫຼື ຄ້ອຍສູງຊັນ. ຈຸດ B5 ການຂັບລົດເຂົ້າທາງຄົດລ້ຽວ, ຮູບຕົວ Z. ຈຸດ B6 ການຂັບລົດເຂົ້າທາງໂຄ້ງ, ຮູບຕົວ S. ຈຸດ B7 ການຂັບລົດຖອຍຫຼັງເຂົ້າຈອດຂະໜານກັບຂອບທາງ, ຮູບຕົວ C. ຈຸດ B8 ການຂັບລົດເຂົ້າຫາເສັ້ນຢຸດລະບົບໄຟອຳນາດ. ຈຸດ B9 ການຂັບລົດເຂົ້າຈອດທຽບຂອບທາງ. ຈຸດ B10 ການຂັບລົດເຂົ້າຈອດຈຸດສິ້ນສຸດການສອບເສັງ. ເຊິ່ງໃນການສອບເສັງແຕ່ລະດ່ານໃຫ້ໃຊ້ເວລາບໍ່ເກີນ 2 ນາທີ. ກໍລະນີເກີນຈະຖືກຕັດ 5 ຄະແນນທຸກໆນາທີ ແລະ ຕ້ອງບໍ່ໃຫ້ຈັກລົດມອດເດັດຂາດ. ການກຽມໂຕໃຫ້ພ້ອມກ່ອນເຄື່ອນລົດອອກ. ໃຫ້ນັກສອບເສັງປັບເບາະນັ່ງ. ປັບແວ່ນດ້ານຂ້າງ ແລະ ດ້ານຫຼັງໃຫ້ເໝາະສົມ. ພ້ອມທັງກວດກາຕຳແໜ່ງເກຍໃຫ້ຢູ່ຕຳແໜ່ງວ່າງ ແລະ ໃຫ້ໃສ່ສາຍຮັດນິລະໄພ. ເມື່ອພ້ອມແລ້ວກໍໃຫ້ຕິດຈັກລົດ, ປົດເບກມື ແລະ ເຄື່ອນລົດອອກ. ຈາກຈຸດເລີ່ມຕົ້ນ, ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນລົດອອກຈຸດເລີ່ມຕົ້ນ 3 ວິນາທີ ແລະ ຄ່ອຍເຄື່ອນລົດອອກ. ກ່ອນເຂົ້າຈຸດ B2 ໃຫ້ເປີດໄຟສັນຍານລ້ຽວຂວາກ່ອນລົດເຂົ້າຈຸດ 3 ວິນາທີ. ໃຫ້ຫົວລົດຢູ່ຫ່າງຈາກເສັ້ນຢຸດບໍ່ເກີນ 1 ແມັດ. ຢຸດລົດໃຫ້ຢູ່ກັບທີ່ຢ່າງໜ້ອຍ 3 ວິນາທີ. ຈາກນັ້ນເປີດໄຟສັນຍານລ້ຽວຂວາກ່ອນເຄື່ອນລົດອອກ 3 ວິນາທີ ແລະ ໃຫ້ປິດໄຟສັນຍານລ້ຽວຂວາຫຼັງຈາກລົດເຄື່ອນອອກ 3 ວິນາທີ. ໃນທ່າບັງຄັບ B3 ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນເຂົ້າຈຸດ 3 ວິນາທີ. ຂັບລົດໄປຕາມຮູບທີ່ກຳນົດໄວ້ ໂດຍເຄື່ອນລົດໄປທາງໜ້າ, ບໍ່ໃຫ້ລໍ້ໜ້າ, ລໍ້ຫຼັງລົດຕຳຂອບທາງ. ຖອຍຫຼັງເຂົ້າຈອດ ໂດຍໃຫ້ລໍ້ຫຼັງຊ້າຍ ແລະ ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ ແລະ ຢຸດຢ່າງໜ້ອຍ 5 ວິນາທີ ແລະ ຖ້າເຄື່ອນລົດອອກໄປກ່ອນ 5 ວິນາທີ ຈະຖືກຕັດ 15 ຄະແນນ. ກໍລະນີຖອຍຫຼັງເຂົ້າຈອດ, ລໍ້ຫຼັງຊ້າຍ ແລະ ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ພຽງລໍ້ດຽວ ຫຼື ຈອດກາຍເສັ້ນ ແລະ ບໍ່ເຖິງເສັ້ນທີ່ກຳນົດໄວ້ ຈະຖືກຕັດ 5 ຄະແນນ. ການຖອຍເຂົ້າຈອດບໍ່ໃຫ້ດາດຂອບທາງ, ຂຶ້ນຂອບທາງ ແລະ ຢຽບເສັ້ນຂອບທາງ. ໃນທ່າບັງຄັບ B4 ໃຫ້ນັກສອບເສັງຂັບມາຢຸດຢູ່ບ່ອນເສັ້ນທີ່ກຳນົດໄວ້, ຫ່າງຈາກເສັ້ນບໍ່ເກີນ 1 ແມັດ. ກໍລະນີຢຽບເສັ້ນ ຫຼື ຫ່າງຈາກເສັ້ນເກີນ 1 ແມັດ ຈະຖືກຕັດ 10 ຄະແນນ. ຈາກນັ້ນໃຫ້ດຶງເບກມືຂຶ້ນ ເພື່ອໃຫ້ລົດຢຸດ 5 ວິນາທີ, ບໍ່ໃຫ້ລົດຖອຍ, ເກຍໃຫ້ຢູ່ໃນຕຳແໜ່ງວ່າງ. ໃຫ້ເຂົ້າເກຍ ແລະ ປົດເບກມື, ຄ່ອຍເຄື່ອນລົດອອກ ໂດຍບໍ່ໃຫ້ລົດໄຫຼລົງຄ້ອຍເກີນ 30 ຊັງຕີແມັດ. ຖ້າລົດໄຫຼລົງຄ້ອຍກາຍເສັ້ນທີ່ກຳນົດໄວ້ ຈະຖືກຕັດ 35 ຄະແນນ. ໃນທ່າບັງຄັບ B5 ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນເຂົ້າຈຸດ 3 ວິນາທີ. ໃຫ້ຂັບລົດເຂົ້າໄປຕາມທາງທີ່ກຳນົດໄວ້. ຈາກນັ້ນໃຫ້ເປີດໄຟສັນຍານລ້ຽວຊ້າຍກ່ອນອອກຈາກຈຸດ 3 ວິນາທີ ໂດຍບໍ່ໃຫ້ຢຽບເສັ້ນຂອບທາງ, ດາດຂອບທາງ ແລະ ຂຶ້ນຂອບທາງ. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຈຸດ 3 ວິນາທີ. ໃຫ້ຂັບລົດໄປຕາມທາງທີ່ກຳນົດໄວ້. ຈາກນັ້ນໃຫ້ເປີດໄຟສັນຍານລ້ຽວຂວາກ່ອນອອກຈາກຈຸດ 3 ວິນາທີ ໂດຍບໍ່ໃຫ້ຢຽບເສັ້ນຂອບທາງ, ດາດຂອບທາງ ແລະ ຂຶ້ນຂອບທາງ. ໃນທ່າບັງຄັບ B7 ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຈຸດ 3 ວິນາທີ ແລະ ກຳນົດໃຫ້ຂັບລົດຖອຍຫຼັງເຂົ້າ. ຖ້ານັກສອບເສັງບໍ່ຂັບລົດເຂົ້າທ່າບັງຄັບທີ່ກຳນົດໄວ້ນີ້ ຈະຖືກຕັດ 35 ຄະແນນ. ໃຫ້ຂັບລົດເຄື່ອນໄປທາງໜ້າ ໂດຍບໍ່ໃຫ້ລໍ້ໜ້າຂວາ, ລໍ້ຫຼັງຂວາ ດາດຂອບທາງ ແລະ ໃຫ້ລໍ້ໜ້າຂວາ, ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ ແລະ ດຶງເບກມືເພື່ອໃຫ້ລົດຢຸດ 5 ວິນາທີ. ກໍລະນີລໍ້ໜ້າຂວາ, ລໍ້ຫຼັງຂວາ ບໍ່ເຖິງເສັ້ນທີ່ກຳນົດໄວ້ ຈະຖືກຕັດ 15 ຄະແນນ. ໃຫ້ເປີດໄຟລ້ຽວຊ້າຍກ່ອນເຄື່ອນລົດອອກ 3 ວິນາທີ. ໃນທ່າບັງຄັບ B8 ຖ້າວ່າພົບທາງແຍກ, ບໍ່ວ່າຊິເປັນທາງແຍກລະບົບໄຟອຳນາດ ຫຼື ທາງຄົນຍ່າງ ແລະ ປ້າຍຈະລາຈອນອື່ນໆກໍຕາມ, ໃຫ້ຢຸດລົດໂດຍບໍ່ໃຫ້ຫົວລົດຢຽບເສັ້ນ ຫຼື ຫ່າງຈາກເສັ້ນບໍ່ເກີນ 1 ແມັດ. ເມື່ອນັກສອບເສັງເຫັນສັນຍານໄຟຂຽວແລ້ວ, ໃຫ້ເປີດໄຟສັນຍານລ້ຽວຊ້າຍ, ເຄື່ອນລົດອອກພາຍໃນເວລາ 3 ວິນາທີ. ຫາກນັກສອບເສັງລະເມີດໄຟອຳນາດ ຈະຖືກຕັດ 35 ຄະແນນ. ໃນທ່າບັງຄັບ B9 ໃຫ້ເປີດໄຟສັນຍານລ້ຽວຂວາ ກ່ອນທີ່ຈະຢຸດໃນບ່ອນທີ່ກຳນົດໄວ້ກ່ອນ 3 ວິນາທີ. ຢຸດລົດໃຫ້ຂະໜານກັບເສັ້ນຂອບທາງໃນໄລຍະ 30 ຊັງຕີແມັດ ແລະ ໃຫ້ຫົວລົດຫ່າງຈາກເສັ້ນຢຸດບໍ່ເກີນ 1 ແມັດ. ໃຫ້ດຶງເບກມືເພື່ອໃຫ້ລົດຢຸດ 5 ວິນາທີ ແລະ ເກຍລົດຢູ່ໃນຕຳແໜ່ງວ່າງ. ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນລົດອອກ 3 ວິນາທີ. ແລະ ໃນທ່າບັງຄັບ B10 ໃຫ້ ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຢຸດບ່ອນທີ່ກຳນົດໄວ້ກ່ອນ 3 ວິນາທີ. ໃຫ້ຫົວລົດຢູ່ຫ່າງເສັ້ນຢຸດບໍ່ເກີນ 1 ແມັດ. ຖ້າເຂົ້າໄປຈອດແລ້ວກໍໃຫ້ໃສ່ເກຍວ່າງ, ດຶງເບຣກມື, ປັບລໍ້ລົດໃຫ້ທ່ຽງ, ປິດໄຟສັນຍານລ້ຽວ, ປົດສາຍຮັດນິລະໄພ. ເມື່ອເຫັນວ່າສຳເລັດແລ້ວ, ສຸດທ້າຍໃຫ້ມອດຈັກລົດ. ສຸດທ້າຍນີ້ ຂໍອວຍພອນໃຫ້ບັນດານັກສອບເສັງທຸກທ່ານ ຈົ່ງປະສົບຜົນສຳເລັດໃນການສອບເສັງຄັ້ງນີ້ ແລະ ຂໍໃຫ້ທຸກທ່ານເດີນທາງກັບດ້ວຍຄວາມປອດໄພ. ຂໍຂອບໃຈ.